ສະບາຍດີ. ສະບາຍດີ. ແຕ່ແມ່ຊື່ໃດເກາະ? ຊື່ຫົງ. ຊື່ຫົງ ແມ່ຫົງ. ແມ່ນ. ບ້ານໃດ? ບ້ານແກ້ງຫີນສູງ. ເອີ ບ້ານແກ້ງຫີນສູງ ແກ້ງຫີນສູງ ອັນນະຄອນໄກສອນນີ້ບໍ່? ແມ່ນແຫຼະ. ເອີ ອັນກ່ອນຊິມາກິນສະບາຍຄອຟຟີນີ້ ແຕ່ແມ່ເປັນຫຍັງເກາະ? ມັນປວດນີ້ແຫຼະ. ປວດ ປວດ ເອີ ປວດແດ່. ປວດຫຍັງແດ່? ປວດນຳຄໍ ນຳອັນນີ້ແຫຼະ ກັບກະເພາະແດ່. ປວດຫົວເຂົ່າ. ແມ່ນແລ້ວ. ຫົວເຂົ່າເຮົານີ້ເນາະ. ແມ່ນ. ເອີ ອັນກະຕິ່ງກະໂຕກະປວດບໍ່? ປວດ. ປວດຄືກັນ. ກະເພາະກະຂຶ້ນດຸ. ອໍ ກະເພາະກະຂຶ້ນດຸ. ແຕ່ຫາກິນອັນນີ້ວ່າໄຄ ມັນເບົານະ ເຮົາກິນ. ແຕ່ວ່າເຮົາເຄີຍກິນໂຕໃດມັນຜິດແດ່ ມັນກະຂຶ້ນໂລດ. ບາດນີ້ອັນນີ້ກິນອັນນີ້ ໄປກິນແກງໜໍ່ໄມ້ ກິນຫຍັງ ອາຫານບ້ານນອກເຮົາເດ້ເນາະ. ອໍ ສະແດງວ່າແຕ່ກ່ອນນີ້ແກງໜໍ່ໄມ້ກິນບໍ່ໄດ້ເນາະ? ບໍ່ໄດ້ ກິນແລ້ວກະຂຶ້ນໂລດ ຫາກິນ. ເອີ ຕຳບັກຫຸ່ງກະກິນບໍ່ໄດ້ເນາະ? ບໍ່ໄດ້. ຫາກິນແມ່ນບໍ່? ຫາກິນ ມັນແບບ ມັນບໍ່ມີແນວກິນເນາະ. ເອີ ມັນບໍ່ມີແນວກິນ ລັກສະນະ. ເອີ ປະເພດແກງນີ້ກິນແລ້ວເຈັບໂລດແມ່ນບໍ່? ເອີ ກິນແລ້ວກະບໍ່ວ່າແຕ່ແກງນະ ເປັນຕົ້ມເປັນຫຍັງ ເປັນເຮົາ ອາຫານບ້ານນອກເຮົາເນາະ ເຮົາຊຸບເຮົາຫຍັງນີ້ກະຂຶ້ນ. ເອີ ບາດນີ້ ປະເພດໝົກໜໍ່ໄມ້ໝົກຫຍັງນີ້ກິນ ເອີ ຂຶ້ນໂລດແມ່ນບໍ່? ຂຶ້ນໂລດ. ອໍ ບາດນີ້ມາກິນອັນນີ້ພັດກິນໄດ້ ແຕ່ວ່າເຮົາກະບໍ່ວ່າມັນຊິບໍ່ເຈັບຈັກດີ ກະພໍຮູ້ນະ ພໍຮູ້ວ່າມັນ ເອີ ພໍຮູ້ວ່າມັນຂຶ້ນແດ່ໜ້ອຍໜຶ່ງ ແຕ່ວ່າມັນບໍ່ຄືກັບເຮົາບໍ່ກິນອັນນີ້. ຖ້າເຮົາບໍ່ກິນອັນນີ້ມັນຊິແໜ້ນຂຶ້ນເລີຍໂລດໄດ໋. ໂອ້ ແໜ້ນຂຶ້ນ. ແຕ່ກ່ອນນັ້ນ ກິນແກງໜໍ່ໄມ້ກະບໍ່ໄດ້ ຕຳບັກຫຸ່ງກະບໍ່ໄດ້ ປະເພດແກງນີ້ກິນແລ້ວຂຶ້ນໂລດເນາະ. ກິນແລ້ວຂຶ້ນໂລດ. ເລື່ອງກະເພາະອາຫານ. ຫົວເຂົ່ານີ້ເປັນແນວໃດແຕ່ກ່ອນ? ແຕ່ເກົ່ານັ້ນຢູ່ ລຸກຍາກ ລຸກກະຍາກເດ້ ລຸກໄປມັນດັງກອດໂລດນະ. ໂອ້ ເອີ້ນວ່າກະດູກກະທົບກັນ. ເອີ ດັງກອດເລີຍແມ່ນບໍ່? ແມ່ນແຫຼະ. ຄັນດັງນັ້ນນະເຈັບໂລດແມ່ນບໍ່? ກະປວດ ກະບໍ່ວ່າເຈັບແຮງດີຫາ ພໍດີເຮົາໄປຍາກມາຍາກ ແຕ່ໄປບໍ່ໄດ້ຢູ່ເດ້. ພໍດີລຳຄານເຈົ້າຂອງ. ເອີ ພໍດີລຳຄານແຫຼະ ຫາກໄປ. ເອີ ໄປຢູ່ພໍປານນັ້ນແຫຼະ ໄປເມືອໄຮ່ເມືອນາ ໄປນຳງົວນຳໝໍແຫຼະ ເພິ່ນພາສາບ້ານນອກເນາະ ກະໄປແຫຼະ. ອໍ ແຕ່ແມ່ໄດ້ຍິນໃນໃສຈັ່ງວ່າອັນ ຟັງໃນວິທະຍຸນີ້ແຫຼະ. ອໍ ຟັງໃນວິທະຍຸ. ເອີ ຟັງເພິ່ນສຳພາດ ຟັງຫຍັງ ຄືວ່າດີວ່າໄຄ ວ່າໃຜກິນກະວ່າເບົາແຫຼະ ຢາກລອງເບິ່ງ. ຢາກລອງເບິ່ງເນາະ. ເອີ ລອງເບິ່ງ ຈັ່ງວ່າຊື້ມາກິນແຫຼະກ່ອງໜຶ່ງ. ອໍ ແລ້ວກະກິນກັບຜົວແຫຼະ ກະບໍ່ແມ່ນກິນຜູ້ດຽວເນາະ ຊອງໜຶ່ງກະປັນກັນຄົນເຄິ່ງເດ້ດຽວນີ້ນະ. ໂອ້ ຄົນເຄິ່ງເນາະ ປະຢັດກິນເດ້ເນາະ. ເອີ ແມ່ນ ແມ່ນ ຄັນຊິກິນຊອງດຽວກະຢ້ານມັນແຮງ ເພາະວ່າເຮົາມັນບໍ່ເຄີຍກິນກາເຟເດ້. ໂອ້ ບໍ່ເຄີຍກິນຈັກເທື່ອໃດ. ກາເຟເຂົາເຈົ້າຂາຍໃນຕະຫຼາດຕະລີ ຂ້ອຍບໍ່ກິນຈັກເທື່ອໃດ. ເພາະວ່າກາເຟອັນສະບາຍຄອຟຟີນີ້ມັນຈະບໍ່ແຮງນະແມ່. ບໍ່? ແມ່ນແຫຼະ ແລ້ວກະບໍ່ມີນ້ຳຕານ ສານກະຕຸ້ນກະບໍ່ມີ ກາເຟອີນມີໜ້ອຍໜຶ່ງ. ເຂົາເອີ້ນວ່າກາເຟຕາມທ້ອງຕະຫຼາດ ສານກາເຟອີນ ກາເຟອີນນັ້ນ ໂຕທີ່ເປັນສານກະຕຸ້ນນະມັນຈະແຮງ ແລ້ວກະມີນ້ຳຕານນຳພ້ອມ. ແມ່ນແຫຼະ. ໂຕນັ້ນແຫຼະເຮັດໃຫ້ເຮົາຫົວໃຈເຕັ້ນ ແລ້ວກະນອນບໍ່ຫຼັບ ບາງຄົນເອົາໄປກິນ. ແມ່ນ ກິນແລ້ວກະເປັນໂລກຫົວໃຈເຮົານີ້ມັນບຶບ ບຶບ ບຶບ ບຶບເດ້ ກໍຊິບໍ່ກິນ ມາລອງກິນ. ຫຼັງຈາກເລີ່ມກິນໄດ້ຈັກຊອງ ຈັ່ງຮູ້ສຶກວ່າ ເອີ ມັນຄືຊິ ເອີ ມັນກະຊິເບິດເປັນຫ້າຫົກຊອງພຸ້ນແຫຼະ ຈັ່ງຮູ້ສຶກວ່າມັນຄືເບົາ. ແຕ່ວ່າເຮົາໄປຫັ້ນໄປນີ້ມາ ມັນກະບໍ່ເມື່ອຍຫັ້ນນະ ມັນພໍເຮົາໄປພໍມາ. ໂດຍ ອັນໂຕເຂົານັ້ນທີ່ວ່າມັນເຄີຍດັງກອກແກກນັ້ນ ດັງຢູ່? ບໍ່ ບໍ່ໄດ້ສູດດັງ ແບບວ່າມັນຫາກຍັງປວດຢູ່. ອໍ ມັນຍັງປວດຢູ່ ແຕ່ວ່າມັນບໍ່ໄດ້ດັງ. ເອີ ລຸກກະຊິງ່າຍໆຂຶ້ນແມ່ນບໍ່? ເອີ ລຸກກະງ່າຍຢູ່ ແຕ່ຫາກມັນຫາກກະຍັງປວດຢູ່ ມັນຍັງແບບວ່າຍັງຍາກຢູ່ຫັ້ນນະ ຍັງບໍ່ງ່າຍ. ກະທຳມະດາແຫຼະ ກິນກ່ອງດຽວກະສອງຄົນກັບຜົວ. ເອົາ ບໍ່ໄດ້ກິນຜູ້ດຽວ. ບໍ່ໄດ້ກິນຜູ້ດຽວເນາະ. ແມ່ນ ກິນສອງຄົນກັບຜົວ. ກິນສອງຄົນກັບຜົວ. ເອີ ເພາະຜົວແບບວ່າກິນຄືໄຄແດ່ເນາະ ເພາະວ່າ ແລ້ວປັນກັນກິນ ຊອງໜຶ່ງກະປັນຄົນເຄິ່ງ. ເອົາ ກັບຜົວ. ເພິ່ນກະວ່າ ເບິດຈັກກ່ອງລະດຽວນີ້? ຫາກະເບິດກ່ອງໜຶ່ງ. ໂອ້ ຮູ້ສຶກວ່າມັນໄຄຂຶ້ນ. ເອີ ຮູ້ສຶກວ່າໄຄແດ່ ມັນເບົານະ. ກັບເຮົາໄປຫັ້ນໄປນີ້ ມັນກະມີເຫື່ອມີແຮງໃນກະໂຕເຮົາຫັ້ນເດ້. ເອີ້ນວ່າໄປງ່າຍມາງ່າຍ. ເອີ ເອີ້ນວ່າໄປງ່າຍມາງ່າຍ ເຮົາເຮັດວຽກເຮັດງານມັນກະບໍ່ເມື່ອຍບໍ່ເພຍປານໃດ. ໂອ້ ແຕ່ເກົ່ານີ້ເຮົາຊິ ມັນຊິເມື່ອຍສັ່ນບັບໆບັບໆເດ້ ບັດເຮົາເມື່ອຍຫັ້ນນະ. ໂອ້ ໂດຍ ບັດນີ້ເຮົາຢາກກິນເຂົ້າ ເຮົາກະຢາກ ແຕ່ເກົ່ານະເຮົາເມື່ອຍມາແລ້ວ ເຮົາບໍ່ຢາກກິນເຂົ້ານີ້. ເອົາ ເຂົ້າກະບໍ່ຢາກເນາະ. ເອີ້ນວ່າມັນເມື່ອຍໃນກະຕິ່ງກະໂຕ ເອີ ເນາະ ມັນເມື່ອຍໃນກະໂຕເຮົາແຫຼະ ມັນກະບໍ່ຢາກກິນເຂົ້າ. ອັນນີ້ແຫຼະ ແບບວ່າເມື່ອຍຢູ່ ເຮົາກິນເຂົ້າລົງ ເຮົາພັດມີແຮງເດ້. ອໍ ກໍຊິວ່າມັນໄຄແດ່ນະ ແລ້ວ ຖ້າດື່ມສະບາຍຄອຟຟີມານີ້ແຫຼະ ເມື່ອຍຢູ່ ແຕ່ວ່າຢາກກິນເຂົ້າ. ເອີ ແຕ່ກ່ອນນັ້ນເມື່ອຍແບບບໍ່ຢາກເຂົ້າ ບໍ່ຢາກນ້ຳ. ບໍ່ ເຫັນອາຫານກະເບື່ອ. ບໍ່ ບໍ່ວ່າເບື່ອ ກິນໄດ້ໜ້ອຍໜຶ່ງ. ກິນໄດ້ໜ້ອຍໜຶ່ງເນາະ. ກິນແຕ່ພໍວ່າຢາຢາກໄປແລ້ວກະຢາ ແບບນີ້. ເພາະວ່າສຸຂະພາບມັນບໍ່ແຂງແຮງເນາະ.